ຈົ່ງຫຼີກລ່ຽງການໃຊ້ອຳນາດທີ່ເໜືອກວ່າຂອງພໍ່ແມ່ກັບລູກ. ມື້ນີ້ຄູເຊັງມີເລື່ອງລາວກ່ຽວກັບແມ່ ແລະ ລູກຊາຍມາບອກຕໍ່ໃຫ້ພວກທ່ານຮັບຮູ້. ມີມື້ໜຶ່ງໃນຕອນແລງ, ນ້ອງອານົນອາຍຸ 7 ປີ ແລ່ນຫຼິ້ນຢູ່ນອກບ້ານຢ່າງເພີດເພີນສະໜຸກສະໜານກັບໝູ່ຫຼາຍໆຄົນ. ພໍດີນ້ອງອານົນເກີດຫິວເຂົ້າຢ່າງຮຸນແຮງ ຈຶ່ງແລ່ນເຂົ້າໄປໃນບ້ານ. ພໍເຫັນພາເຂົ້າ, ນ້ອງອານົນທີ່ຕົນໂຕກຳລັງເປື້ອນເປິຢູ່ ກໍແລ່ນໄປຫາພາເຂົ້າ, ກຽມຈະກິນເຂົ້າທັນທີ. ທັນໃດນັ້ນ ແມ່ບອກວ່າ ອານົນເອີຍ, ລູກຕົນໂຕເປື້ອນເປິ, ໃຫ້ໄປອາບນ້ຳສາກ່ອນໄດ້ບໍ່? ແມ່ບອກກັບລູກດ້ວຍສາຍຕາທີ່ເຄັ່ງຂຶມ. ນ້ອງອານົນຕອບວ່າ ລູກຫິວເຂົ້າແຮງນະແມ່, ລູກຂໍກິນເຂົ້າກ່ອນໄດ້ບໍ່? ແມ່ເວົ້າວ່າ ບໍ່ໄດ້ເດັດຂາດ, ຕົນໂຕລູກເປື້ອນເປິ, ຕ້ອງໄປອາບນ້ຳດຽວນີ້, ນີ້ຄືຄຳສັ່ງຂອງແມ່. ນ້ອງອານົນຕໍ່ຕ້ານ ແລະ ເວົ້າວ່າ ລູກຫິວແຮງນະແມ່, ລູກຂໍກິນເຂົ້າໄດ້ບໍ່? ແມ່ເວົ້າວ່າ ຢ່າມາຂຶ້ນສຽງກັບແມ່ໃດ໋, ແມ່ເປັນຄົນລ້ຽງເຈົ້າຈົນໃຫຍ່ມາຮອດມື້ນີ້, ຍ້ອນບຸນຄຸນຂອງແມ່, ໄປອາບນ້ຳດຽວນີ້. ນ້ອງອານົນກໍບໍ່ຍອມ. ສຸດທ້າຍແມ່ກໍໄດ້ເອົາໄມ້ແສ້ມາຕີນ້ອງອານົນ. ນ້ອງອານົນຈຳເປັນຕ້ອງຍອມແພ້, ຍ້ອນວ່າແມ່ໃຊ້ອຳນາດທີ່ເໜືອກວ່າ, ຂຶ້ນໄປອາບນ້ຳ ແລ້ວລົງມາກິນເຂົ້າດ້ວຍຄວາມໂສກເສົ້າເສຍໃຈ. ຂ້າພະເຈົ້າມີຄຳຖາມກັບພໍ່ແມ່ທຸກໆທ່ານວ່າ ພວກທ່ານເຄີຍດຸດ່າກ່າວໂທດ, ພວກທ່ານເຄີຍໃຊ້ອຳນາດທີ່ເໜືອກວ່າກັບລູກຂອງເຮົາບໍ່? ກັບລູກຂອງພວກທ່ານເອງບໍ່? ລູກຈະມີຄຳຖາມ ຖ້າຫາກວ່າພໍ່ແມ່ໃຊ້ອຳນາດ ກໍຄື ເປັນຫຍັງພໍ່ແມ່ຈຶ່ງເຮັດແບບນີ້ກັບເຮົາ? ເປັນຫຍັງພໍ່ແມ່ຈຶ່ງທຳຮ້າຍເຮົາ? ເປັນຫຍັງພໍ່ແມ່ບໍ່ເຂົ້າໃຈຄວາມຮູ້ສຶກຂອງເຮົາ? ເປັນຫຍັງພໍ່ແມ່ຈຶ່ງບໍ່ຖາມເຖິງຄວາມຕ້ອງການຂອງເຮົາເສຍກ່ອນ? ພໍ່ແມ່ຈະຄິດສະເໝີວ່າ ພໍ່ແມ່ນັ້ນເປັນຜູ້ໃຫຍ່, ຄວາມຄິດຂອງພໍ່ແມ່ນັ້ນແມ່ນຖືກຕ້ອງສະເໝີ ແລະ ຄວາມຄິດຂອງລູກນັ້ນແມ່ນບໍ່ຖືກຕ້ອງ, ເພາະວ່າພໍ່ແມ່ບໍ່ຍອມຮັບຄວາມຄິດທີ່ແຕກຕ່າງຂອງລູກນັ້ນເອງ. ຄວາມຈິງແລ້ວ ເຖິງວ່າລູກຈະຍັງນ້ອຍຢູ່ກໍຕາມ, ແຕ່ລູກມີຄວາມຄິດ, ລູກມີຫົວໃຈ. ຖ້າຫາກວ່າເຮົາປະຕິບັດເຊັ່ນນີ້ກັບລູກ, ໃຊ້ຄຳສັ່ງ, ໃຊ້ຄຳຮ້າຍດ່າ, ດຸດ່າກ່າວໂທດກັບລູກຫຼາຍສ່ຳໃດ, ເມື່ອລູກໃຫຍ່ຂຶ້ນມາ, ລູກຈະເຫີນຫ່າງທາງດ້ານຈິດໃຈ ແລະ ບໍ່ກັບຄືນມາຫາພໍ່ແມ່ຫຼາຍເທົ່ານັ້ນ. ເພາະວ່າພວກເຮົາທີ່ເປັນພໍ່ແມ່ໄດ້ຕັດຄວາມສຳພັນ, ຄວາມຮັກອັນເລິກເຊິ່ງກັບລູກຕັ້ງແຕ່ຕອນຍັງນ້ອຍ ໂດຍການໃຊ້ອຳນາດກັບລູກນັ້ນເອງ. ວິທີແກ້ໄຂທີ່ດີທີ່ສຸດແມ່ນມີຢູ່ສອງຢ່າງ. ອັນທີໜຶ່ງກໍຄື ໂອ້ລົມ, ສົນທະນາ, ເວົ້າກັບລູກດ້ວຍເຫດ ແລະ ຜົນທີ່ດີໆ, ເພາະວ່າເປັນການສອນເຫດຜົນໃຫ້ກັບລູກ. ເມື່ອລູກບໍ່ເຂົ້າໃຈ, ເຮົາບໍ່ຟ້າວໃຊ້ອາລົມ, ເຮົາຕ້ອງຄ່ອຍໆບອກ, ຄ່ອຍໆສອນ. ຂໍ້ທີສອງ, ເຮົາຕ້ອງບໍລິຫານອາລົມເຮົາໂດຍການຫາຍໃຈເຂົ້າ, ຫາຍໃຈອອກເລິກໆ ແລ້ວຖາມຄຳຖາມຂຶ້ນໃນໃຈວ່າ ສິ່ງທີ່ຕົນເອງຮ້າຍດ່າລູກ, ອອກຄຳສັ່ງກັບລູກນັ້ນ, ລູກຈະເສຍໃຈຫຼືບໍ່? ສິ່ງທີ່ຕົນເອງຮ້າຍດ່າ, ດຸດ່າກ່າວໂທດລູກນັ້ນ, ມັນຈະໄປຕັດຄວາມສຳພັນຄວາມຮັກກັບລູກໄດ້ຫຼືບໍ່? ຖ້າພວກທ່ານເຮັດສອງຢ່າງນີ້ໄດ້, ແນ່ນອນ ຄວາມຮັກ, ຄວາມສຳພັນອັນສະໜິດແໜ້ນ, ຫົວໃຈຂອງພໍ່ແມ່ຈະເຊື່ອມໂຍງກັບຫົວໃຈຂອງລູກໄດ້ຢ່າງໝັ້ນຄົງ ແລະ ຖາວອນ. ຖ້າພວກທ່ານຄິດວ່າຄລິບນີ້ມີປະໂຫຍດ, ກະລຸນາກົດໄລ້, ກົດແຊ ເພື່ອໃຫ້ຄູເຊັງໄດ້ມີກຳລັງໃຈໃນການສ້າງຄລິບຕໍ່ໆໄປອີກດ້ວຍ. ຂໍຂອບໃຈ.